ຈຸດປະສົງໃນການຈັດກິດຈະກຳໂຄງການຜ່າຕັດແກ້ງຕາຂຸ້ນເນາະ ໂດຍການຮ່ວມມືຈາກ New Vision ເນາະ ຂອງປະເທດສິງກະໂປ ແລະກະທັງມູນນິທິພົງສະຫວັນຂອງ ສປປ ລາວເຮົານີ້ ໂດຍໄດ້ເຊື້ອເຊີນທັງຊ່ຽວຊານຈາກປະເທດເນປານ ແລະກະທັງແພດຊ່ຽວຊານຈາກໂຮງໝໍມະໂຫສົດຂອງພວກເຮົາ ໄດ້ເຮັດໂຄງການອັນນີ້ຂຶ້ນມາ ກໍເປັນເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງພໍ່ແມ່ປະຊາຊົນທີ່ຢູ່ຫ່າງໄກສອກຫຼີກ ຜູ້ທີ່ດ້ອຍໂອກາດເນາະ ບໍ່ສາມາດເຂົ້າເຖິງການບໍລິການ. ຈັ່ງຊັ້ນໂຄງການ New Vision ນີ້ຂອງມູນນິທິພົງສະຫວັນ ຈຶ່ງໄດ້ເຂົ້າມາຮ່ວມມືກັບທາງໂຮງໝໍມະໂຫສົດພວກເຮົາ ແລ້ວກໍໄດ້ແຈ້ງໄປທັງ 17 ແຂວງ ແລ້ວກໍໜຶ່ງນະຄອນຫຼວງເນາະ ໃຫ້ເຂົ້າມາກວດເນາະ ເພື່ອທີ່ຈະໄດ້ປະເມີນ ແລ້ວກໍບົ່ງມະຕິວ່າຜູ້ໃດທີ່ຈະເຂົ້າຮ່ວມໃນໂຄງການຜ່າຕັດແກ້ງຕາຂຸ້ນໃນຄັ້ງນີ້.